ບາຍດີທຸກຄົນ, ມື້ນີ້ພົບກັບຊ່ອງແປັບຊີສາວຜູ້ໄທ. ມື້ນີ້ເຮົາອອກມາເຮືອນປ້າເນາະ, ເຮົາມາເຮັດເຂົ້າຕົ້ມໜອມແໜບ ຄືເຂົ້າຕົ້ມໜອມແໜບກໍຄືຂະໜົມຫັ້ນແຫຼະທຸກຄົນ, ຂະໜົມສາມແຈ. ດຽວມີຂັ້ນຕອນເລີຍນີ້ກະມາເບິ່ງນຳດຽວເນາະ. ຕອນນີ້ເຮົາຊື້ເຈີອັນນັ້ນມາ ໃສ່ຖົ່ວເຫຼີງ, ມີຂັ້ນຕອນເລີຍກໍໄປເບິ່ງນຳດຽວ. ເຢ້ ທຸກຄົນ, ຕອນນີ້ເຮົາກໍຊື້ໃນຖົ່ວເຫຼີງມາແລ້ວເນາະ, ເຮົາກໍຊິມາທຳການລ້າງ ແລ້ວກະແຊ່ໃຫ້ມັນໃນກ່ອນເນາະ, ແລ້ວຄ່ອຍໄປໜຶ້ງ ແລ້ວກໍມາຄຸກກັບນ້ຳຕານ. ດຽວໄປເບິ່ງເລີຍທຸກຄົນ. ລ້າງກ່ອນບໍ່ ຫຼືແຊ່ເລີຍ? ລ້າງກ່ອນນ້ຳໜຶ່ງ. ເທາະໄປແນວນີ້ເລີຍເດ້. ເຮີ້ ບໍ່ວ່າມັນໃນນະປ້າ ຊົ່ວໂມງໜຶ່ງ. ຖ້າຊົ່ວໂມງໜຶ່ງກ່ອນຊະ. ຕອນນີ້ຄືໜຶ້ງໃນຖົ່ວເຫຼີງແລ້ວນະຈ້າ ທຸກຄົນ. ເອີຍ ນ້ຳ ຕອນນີ້ຂ້ອຍຊິມາຈິຕອງ. ຕອນນີ້ຂ້ອຍກໍຈິໄດ້ຫຼາຍແລ້ວ. ຕອນເຮົາຈິກໍໄດ້ຫຼາຍແລ້ວ. ດຽວເຮົາຊິເກັບເອົາໄປເຊັດ. ອຸ້ມເອົາ. ຊິໄປເຊັດຢູ່ຕຸ່ມນ້ອຍພຸ້ນແຫຼະ. ຕອນນີ້ປ້າກຳລັງນົດແປ້ງ. ດີນະ ຕື່ນລະປ້າ ຊິໄປປຸກ. ແປ້ງເອົາມືໂລດ. ເພິ່ນນົດແປ້ງເອົາແລ້ວນະ. ມີໂຄນ້ຳຕານກໍບໍ່ປະ ຫຼືວ່າ ບໍ່ ຕຳ ຕຳ. ເອີ ຍັງບໍ່ຕຳ ມາຊື້ ຍັງບໍ່ທັນໄດ້ຕຳ ແຕ່ວ່າໃສ່ນ້ຳຕານແລ້ວເນາະ. ໂອ້ຍ ນ້ຳມັນ ຫາເທາະນ້ຳໃສ່ນີ້ດູລະ. ໃສ່ຕອງ. ຊິມາຈີ່ເປັນສອງອັນນີ້ ແລ້ວເຮົາກໍມາຕັດໃຫ້ແຫຼມໆ ທຸກຄົນ. ຕອນນີ້ປ້າເຮົາ ໂນດແປ້ງເຮົາມາເຊັດຕອງຖ້າ ຕັດຕອງຖ້າ. ອັນນີ້ຄືບໍ່ໄດ້ເຮັດເຊີເວເຊີງານໃຜເລີຍເນາະ ເຮັດກິນເອງ. ເຮົາກໍຊິຕັດທາງໜ້ານີ້ ຕັດໃຫ້ມັນແຫຼມໆ. ບໍ່ເຊົາກໍຢ່າ ຄ່ອຍເຊົາບໍ່ຊະ ເອີ. ປະມານນີ້ແຫຼະເດີທຸກຄົນ ປະມານນີ້. ເຮົາກໍຊິເຮັດຕໍ່ໄປເລື້ອຍໆ. ເສັດຮຽບຮ້ອຍແລ້ວຈ້າ ຕຳຮຽບຮ້ອຍ. ແປ້ງພໍດີເລີຍອະ ສຸດຍອດ. ຕັດແລ້ວ. ຊີ້ ຈັ່ງຊີ້ ດຽວເອົານ້ຳມັນທາຕອງກ່ອນເດີ. ລອງເບິ່ງເດີ. ເຮີ້ຍ ມັນງາມຈ້ະ. ແຕະ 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 ຄືຍືດ ແລ້ວພຸ້ນເນາະ. ແປ້ງມີຫຼາຍພຸ້ນ. ຮະ ແປ້ງມັນແລ້ວພຸ້ນ. ຈຸ່ມໃຫ້ມັນ ໂຕຂຶ້ນສອງທ່າໂລດ ເຮັດກ່ອນເຍີພຸ້ນວ່າຈັກ ໂຍ່ ເຍີອີ່ຫຼີເນາະ. ຂອດໜຶ່ງກິນໄດ້ອີ່ມເລີຍ. ເດີ ພໍແລ້ວ. ກ້ອນໃຫຍ່ບໍ່? ກ້ອນລະອີ່ມເລີຍລະເອີຍ. ມາກ ແຊບຢູ່ດອກ ອີ່ມເລີຍ. ເອີ ຂະ ໜົມມັນຂອງເຮົາເນາະ ຈັກວ່າຊິແລ້ວກິນບໍ່ໄດ້ເນາະ. ເອີ ອັນນັ້ນກໍໄດ້ ໂຊແປ້ງອີກກໍໄດ້ບໍ່? ໄດ້ ໄດ້ ໂຊອີກກໍໄດ້. ອັນນີ້ມັນເຊີນ້ຳຂອງເຮົາເນາະ ເດີ ແປ້ງໝີ່ຫຼາຍ ແປ້ງໝີ່ ແປ້ງຂະເໜົມໜ້ອຍດຽວ. ຕື່ມແປ້ງຂະເໜົມອີກໄດ້ບໍ່? ກິນໄດ້ບໍ່ຊະ? ຢ່າມັນແຫ້ງເອົາ ແຫ້ງຕອງ. ຫຼ້າ ໄປເອົາກະໂຕະເຮີແປັບນີ້ ເດີມາ ໂອ້ ເຊີອັນນີ້ ເດີໄປເຮັດກະຫໍ່ເດີ ເອົາຫໍ່ໂລດລະ ຊິຈັບ ເອົາເຮັດ ເອີ ເອົາຫໍ່ໂລດ ໃສ່ນ້ຳມັນຊິຫຼາຍໆເດີ ຢ່າມັນຕິດເດີ ມາໄປເອົາແປ້ງໄປລູກ ເອົາແປ້ງອີກ ແປ້ງໜ້ອຍຄົນ ແປ້ງໃສ່ຖົງຂາວໆ ເອີ ທີ່ຢູ່ນະ ແມ່ຊິເອົາຊື້ມັນເນາະ ມັນນີ້ ຢູ່ບັດໜຶ່ງພໍດີບໍ່ເນາະ ມັນເຫຼຍໂພດໄດ໋ ເຫຼຍບໍ່ ໄປ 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 ເອົາ ໄປ ໄປ ແກະອອກມາແລ້ວມັນເຫຼຍ ກິນບໍ່ໄດ້ຈຳນຳ ແປ້ງໝີ່ ເສຍດາຍເດ້ ນີ້ຊິເນາະ ນັ້ນນະ ເອີ ຢູ່ໃນຖົງ ເປັນນ້ຳແປ້ງ ເອົາແປ້ງ ເພື່ອ ເນາະ ຜົມຍາວເນາະ ສັ້ນໂພດ ຂີ້ຮ້າຍແຮງເນາະ ລູກເອີຍ ຮະ ໄດ້ຈັກຫໍ່ລະ? ສອງ ສາມ ສອງ ສາມ ເປັນຢູ່ບໍ່ດີ? ເປັນການຮຽນຝຶກເຂົ້າຕົ້ມ ຫໍ່ເຂົ້າຕົ້ມແບບຄັ້ງແລກ. ດິນຂາວ ດິນຂາວ ເບິ່ງດູຫັ້ນ ເລື່ອງວ່າເບິ່ງດູ ບໍ່ ໂອ້ຍ ມັນບໍ່ເປັນຈອມຄັກເນາະ ມັນບໍ່ເປັນ ແຫຼມ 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 ມັນບໍ່ເປັນແຫຼມ ຫຍັງວະ ອັນນີ້ຂອງສັນ ເອີ ຮະ. ນີ້ເສັດເປັນທີ່ຮຽບຮ້ອຍແລ້ວເດີ ຫໍ່ເຂົ້າຕົ້ມ ຕອນນີ້ເອົາລະ ເອົາໄປໜຶ້ງບັດນີ້ ແລ້ວກະຖ້າກິນ ຖ້າກິນບັດນີ້ ເອົາຕອງປອກໄລ່ບັດນີ້ ໄປໜຶ້ງ ໄປໜຶ້ງ ໄປໜຶ້ງຈ້າ. ປ້າເຮົາເອົາໄປໜຶ້ງແລ້ວທຸກຄົນ ດຽວເຮົາກໍຖ້າລໍກິນເລີຍເນາະອາຈຸ. ທຸກຄົນ ຕອນນີ້ ນີ້ ດຽວເຮົາຊິເອົາມາກິນລອງເບິ່ງວ່າມັນຊິເປັນແນວໃດ. ນີ້ກໍຄ່ຳແລ້ວທຸກຄົນເອີຍ ນີ້ ນີ້ ເພື່ອຊິເຮັດບໍ່ງ່າຍເລີຍທຸກຄົນເອີຍ ຈົນຊ້ຳຈົນມື ດຽວຊິມາກິນແລ້ວ ຜົມກໍຫຍຸ້ງໝົດແລ້ວທຸກຄົນເອີຍ. ຈັກ ດຽວຊິມາກິນແລ້ວກັນ. ສຸກແລ້ວບໍ່ປ້າ? ເປັນ ອ້າວ ບໍ່ໄດ້ຕິດເດ້ປ້າ ນະ. ເອີ ມາລອຍຢູ່ເນາະ. ເອີ ຍັງ ແປ້ງບໍ່ ຍັງ ແປ້ງມັນຍັງອັນນັ້ນ ແປ້ງມັນຍັງບໍ່ສຸກ ແຕ່ວ່າມັນບໍ່ໄດ້ຕິດ. ເອີເນາະ ຄັກ. ເອີ ເປັນຍ້ອນເຮົາຊື້ອັນນ້ຳມັນຫຼາຍແລ້ວເນາະ. ແປ້ງບໍ່ຫວານເນາະປ້າ. ຢູ່ ບໍ່ໄດ້ໃສ່ນ້ຳຕານ. ສຸກ ເອົາຄືກິນກະ ຫວານເຈີມັນ ເຍີະເດ້. ໃຈເຢັນ ໃຈເຢັນ. ໜ້າເຍີະ ເອີ ໄດ້ ແລ້ວເຮົາກໍບໍ່ໄດ້ເລີຍ ບໍ່ອາຍ ຍັງ ແປ້ງມັນຍັງດິບຢູ່ ແປ້ງບໍ່ສຸກ ມັນແບບຕົດອອກ ແປ້ງມັນບໍ່ນະຄັກ ຕົດກໍຢ່າ ຕົດແຕກໄດ້ແມ່ນມາແລ້ງ ເກີດນັງນ້ຳມູກ ເອົາມາໄງອະ ເຈົ້າຊິມ ຈົບເລີຍ ມາໂທດນຳບໍ່? ໝາກຖົ່ວຈັກແປ້ງ ຫວານ ໝາກຖົ່ວກະຫວານຢູ່ ທັງໝາກຖົ່ວທັງແປ້ງ. ໜຶ້ງອີກຈັກໜ້ອຍ ຊົ່ວໂມງພຸ້ນແຫຼະ. ອັນນີ້ເອົາມາຈິ້ມ ຖືວ່າແຊບເນາະ ຖືວ່າມັນກໍບໍ່ຕິດ ມັນກໍໂອເຄຢູ່. ອ່ະ ກໍເປົ່າແລ້ວ ລອຍຍິ້ມທີ່ຈິງໃຈ ແຊບຢູ່ໄດ໋ທຸກຄົນເດີ. ຮ້ອນຢູ່ບໍ່? ເຂົາເປົ່າແລ້ວໄດ໋ ຍັງບໍ່ຮ້ອນ ແຕ່ແປ້ງມັນຈະແປກໆນະ ແປ້ງມັນອັນນັ້ນ ດຽວຂອງໂພດແປ້ງຢູ່ ຮ້ອນ ບໍ່ໄດ້ເນັ້ນເທົ່າກັນ ຮ້ອນເດີ ເປົ່າຊະກ່ອນເດີ. ຍັງບໍ່ສຸກເລີຍ ມາກິນນຳກັນ. ປ້າເຫັນເພິ່ນຢາກ ເຫັນແຕ່ປ້າ ແປ້ງຄືກອຍ ແປ້ງຄືກອຍເນາະ ຈົ່ມວ່າ ແປ້ງມັນ ເອົາມາ ເອົາມາຍິ້ມແນວນີ້ແຜະເນາະ ທຳມະດາຢູ່ດອກ. ກໍຍອມຮັບໃນໜ້າຕາຕົວເອງ ຕົວເອງຕຸ້ຍເນາະ ກໍເຍີະເລີຍ. ທຸກຄົນ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ສຳລັບຂະໜົມກໍໂອເຄຢູ່ ແຊບຢູ່. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຢ່າລືມຮັບຊົມໂຄສະນາຂ້ອຍນຳ. ບາຍ. ເອົ້າ ບັງຄັບເອົາ ອ້າຍ.